ຜູ້ໃດໄດ້ເຫັນຂ່າວໂຕນີ້ແດ່? ທາງໂຈເຈຍເພິ່ນລາຍງານມາວ່າ A Thai blogger who has been reported missing in Georgia has been found dead in ເຊິ່ງເປັນຂ່າວທີ່ແບບບໍ່ຢາກໃຫ້ເກີດຂຶ້ນເລີຍ. ອັນນີ້ເປັນຄົນໜຶ່ງທີ່ເປັນ FC ຂອງອາລຸນໂຊໂລ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເປັນຄົນໜຶ່ງທີ່ແບບເປັນສາຍບລັອກເກີເນາະ ທີ່ເດີນທາງໄປທົ່ວໂລກ. ເຊິ່ງທີ່ຜ່ານມາສອງສາມມື້ຫັ້ນນະ ທາງຄອບຄົວເພິ່ນກໍຕາມຫາວ່າຕິດຕໍ່ຫາບໍ່ໄດ້ເນາະ ອາລຸນໂຊໂລ ທີ່ເປັນບລັອກເກີຂອງຄົນໄທຫັ້ນນະ. ອັນນີ້ກໍຄິດວ່າຂໍໃຫ້ປອດໄພ ບໍ່ໃຫ້ເປັນຫຍັງເນາະ. ຕອນນັ້ນຫັ້ນນະ ຄວາມຮູ້ສຶກຂໍໃຫ້ເປັນແບບວ່າ ຂໍໃຫ້ເປັນແບບວ່າບໍ່ມີສັນຍານຊື່ໆ ຫຼືວ່າໄຟໂທລະສັບໝົດເນາະ ຂໍຢ່າໃຫ້ມີອັນຕະລາຍນອກເໜືອຈາກນັ້ນ. ແຕ່ໃນມື້ນີ້ທີ່ທາງອັນໂຈເຈຍເພິ່ນລາຍງານມາ ຄືເວົ້າໄປເມື່ອກີ້ນີ້ນະ has been found dead ໂຄດບໍ່ຮູ້ຊິເວົ້າຈັ່ງໃດເລີຍ. ກໍຂໍສົ່ງກຳລັງໃຈໃຫ້ກັບຄອບຄົວທາງອາລຸນໂຊໂລເນາະ ກັບອັນແມ່ເຖົ້າເນາະຂອງເພິ່ນເນາະ ທີ່ລ້ຽງເພິ່ນມາຕັ້ງແຕ່ນ້ອຍຫັ້ນນະ. ຂ່າວນີ້ບໍ່ຢາກໃຫ້ເປັນຈິງເລີຍ ກໍຂໍເປັນກຳລັງໃຈໃຫ້ເດີ ສູ້ໆເດີ. ເສຍໃຈນຳ.